ປາດທິໂທ ພີ່ນ້ອງເອີຍ ຢູ່ໃນເຂດອັນຕະລາຍລຽບຮ້ອຍ ພີ່ນ້ອງເອີຍ. ພີ້ແລ້ວພີ່ນ້ອງເອີຍ ມາຮອດພີ້ແລ້ວພີ່ນ້ອງເອີຍ ຂຶ້ນມາແລ້ວພີ່ນ້ອງ. ຄັບ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ເນາະ ບ່າວລາວໃຕ້ຈະໄດ້ມາອັບເດດໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມພາບບັນຍາກາດຂອງສະພາບແມ່ນ້ຳເຊກອງພີ່ນ້ອງເອີຍ. ຕອນນີ້ກະແມ່ນ້ຳເຊກອງກຳລັງຢູ່ໃນເຂດລະຫວ່າງຂອບເຂດອັນຕະລາຍແລ້ວລຽບຮ້ອຍພີ່ນ້ອງເອີຍ. ນີ້ແຫຼະ ທ່ານຜູ້ຊົມ ນ້ຳໃນກະກຳລັງມາພີ່ນ້ອງເອີຍ ກຳລັງຂົນອັນນັ້ນພີ່ນ້ອງເອີຍ ໄມ້ເປັນໂຄນເປັນໂຄນພີ່ນ້ອງເອີຍ ໄປທ່ານຜູ້ຊົມ. ຍັງບໍ່ຢູ່ບໍ່ເຊົາພີ່ນ້ອງເອີຍ ນ້ຳຍັງເພີ່ມຂຶ້ນຕະຫຼອດເລີຍພີ່ນ້ອງເອີຍ. ປາດທິໂທ ພີ່ນ້ອງເອີຍ ຢູ່ໃນເຂດອັນຕະລາຍລຽບຮ້ອຍແລ້ວພີ່ນ້ອງເອີຍ. ປາດທິໂທ ພີ່ນ້ອງເອີຍ ຢູ່ໃນເຂດອັນຕະລາຍລຽບຮ້ອຍພີ່ນ້ອງເອີຍ. ຂຶ້ນມາແລ້ວພີ່ນ້ອງເອີຍ ເຂດແມ່ນ້ຳເຊກອງ. ຕອນນີ້ນ້ອຍບ່າວລາວໃຕ້ຢູ່ຂົວແມ່ນ້ຳເຊກອງພີ່ນ້ອງເອີຍ ພຸ້ນນະ. ນ້ຳໃນອັນນີ້ຈະໄຫຼເຂົ້າສູ່ແມ່ນ້ຳເຊກະໝານພີ່ນ້ອງເອີຍ. ຍັງບໍ່ຢູ່ບໍ່ເຊົາພີ່ນ້ອງເອີຍ ຍັງນ້ຳມາຕະຫຼອດເລີຍພີ່ນ້ອງເອີຍ. ແຕ່ວ່າພີ່ນ້ອງ ມື້ນີ້ກະ ຕອນນີ້ກະໜ້າຈະປະມານໄດ້ 11 ໂມງປາຍ 11 ໂມງ 14 ນາທີ ທ່ານຜູ້ຊົມເອີຍ. ສະພາບນ້ຳແມ່ນ້ຳເຊກອງຖືວ່າຢູ່ໃນເຂດອັນຕະລາຍ ໄມ້ຂົນມາເປັນໂຄນເປັນໂຄນເລີຍ. ທາງນັ້ນເນາະ. ປາດ ພີ່ນ້ອງເອີຍ ຂຶ້ນມາແຮງແລ້ວເດີພີ່ນ້ອງເອີຍ. ໃຜຢູ່ເຂດແຄມຝັ່ງເຊຕ່າງໆ ພີ່ນ້ອງເອີຍ ກໍໃຫ້ລະມັດລະວັງ ຫຼືວ່າໃຫ້ຍົກຍ້າຍເລີຍພີ່ນ້ອງເອີຍ. ກໍຄືທີ່ເຫັນມາພີ່ນ້ອງເອີຍ ຕອນນີ້ກໍຂຶ້ນມາຮອດຜູ້ທີ່ຢູ່ແຄມເຊ ຫຼືວ່າຕິດກັບແຄມເຊພີ່ນ້ອງເອີຍ ໜ້າຈະເຖິງເຮືອນຂອງເຂົາເຈົ້າແລ້ວ ທ່ານຜູ້ຊົມເອີຍ ພຸ້ນແຫຼະ. ປາດ ພີ່ນ້ອງເອີຍ ໃຫຍ່ພິລຶກ ທ່ານຜູ້ຊົມເອີຍ ພຸ້ນ ເຂດແມ່ນ້ຳເຊກອງເດີພີ່ນ້ອງເອີຍ ພຸ້ນແຫຼະ ທາງນັ້ນພຸ້ນ ໄຫຼລົງມາພີ່ນ້ອງເອີຍ. ເຂດເມືອງສາມັກຄີໄຊ ຢູ່ຂົວຂ້າມແມ່ນ້ຳເຊກອງພີ່ນ້ອງເອີຍ ຂອງແຂວງອັດຕະປື ທ່ານຜູ້ຊົມເອີຍ. ກໍຖືວ່າໜັກໜ່ວງເດ້ທ່ານຜູ້ຊົມເອີຍ ຕົກບໍ່ທັນຮອດພໍເທົ່າໃດພີ່ນ້ອງເອີຍ ກໍຖືວ່າມີນ້ຳໄຫຼລົງມາໃຫຍ່ຂຶ້ນມາຢ່າງມະຫາສານພີ່ນ້ອງເອີຍ ເຮັດໃຫ້ພໍ່ແມ່ປະຊາຊົນໜ້າຈະໄດ້ຍົກຍ້າຍພີ່ນ້ອງເອີຍ ຢູ່ຕາມແຄມແມ່ນ້ຳເຊກອງຕ່າງໆ ແລ້ວກະເຂດແມ່ນ້ຳອື່ນກໍໜ້າຈະຕ້ອງໄດ້ກະກຽມຮັບມືພີ່ນ້ອງເອີຍ ກັບສະພາບນ້ຳຖ້ວມຄືແນວນີ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະຊິໄດ້ມາເບິ່ງຢູ່ຂົວຄອກ ຫຼືວ່າຢູ່ໃກ້ກັບເຂດເມືອງໄຊເສດຖາພີ່ນ້ອງເອີຍ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມຕື່ມທ່ານຜູ້ຊົມເອີຍ. ພີ້ແລ້ວພີ່ນ້ອງເອີຍ ມາຮອດພີ້ແລ້ວພີ່ນ້ອງເອີຍ ຂຶ້ນມາແລ້ວພີ່ນ້ອງເອີຍ ໃກ້ຊິຮອດກະລາງເຮືອນຂອງເຂົາເຈົ້າແລ້ວພີ່ນ້ອງເອີຍ ພຸ້ນ. ປາດ ພີ່ນ້ອງເອີຍ